ຈາກຕົວເລກຢູ່ທາງໂຮງໝໍ ມາເບິ່ງທີ່ຕົວເລກຢູ່ທີ່ທົ່ວປະເທດ. ໃນໄລຍະເດືອນມັງກອນຫາເດືອນພະຈິກ 2025 ທົ່ວປະເທດໄດ້ມີອຸບັດຕິເຫດເກີດຂຶ້ນ 5000 ກວ່າເລື່ອງ, ມີພາຫະນະເປ່ເພເສຍຫາຍ 100,000 ກວ່າຄັນ ແລະ ມີຜູ້ບາດເຈັບ 8000 ກວ່າຄົນ. ພ້ອມດຽວກັນນັ້ນກໍມີຜູ້ເສຍຊີວິດ 782 ຄົນ, ເຊິ່ງສາເຫດຫຼັກແມ່ນຍ້ອນຂັບຂີ່ໄວເກີນກຳນົດ, ບໍ່ປ່ອຍສິດກັນໃນການສັນຈອນ, ດື່ມສິ່ງມຶນເມົາແລ້ວຂັບຂີ່ ແລະ ກໍບໍ່ເຄົາລົບກົດລະບຽບຂອງການຈະລາຈອນ. ເຊິ່ງມື້ນີ້ເຮົາມີ 10 ອັນດັບຂອງອຸບັດຕິເຫດທີ່ຮ້າຍແຮງທົ່ວປະເທດມານຳສະເໜີ. ສຳລັບ 10 ອຸບັດຕິເຫດທີ່ຮຸນແຮງທີ່ເກີດຂຶ້ນໃນຂອບເຂດທົ່ວປະເທດໃນປີ 2025 ເຮັດໃຫ້ມີຜູ້ເສຍຊີວິດທັງໝົດແມ່ນແປດຄົນ, ມີຜູ້ໄດ້ຮັບບາດເຈັບ 58 ຄົນ, ໃນນັ້ນບາດເຈັບສາຫັດຫົກຄົນ. ອັນດັບໜຶ່ງໄດ້ແກ່ ລົດເມວຽງຈັນຫາປາກເຊ ເສຍຫຼັກຕົກລົງຂ້າງທາງ ແລະ ໄປຕຳໃສ່ຕົ້ນໄມ້ ໃນເວລາປະມານ 5 ໂມງເຊົ້າຂອງວັນທີ 26 ມັງກອນ 2025 ຢູ່ບ້ານພູດາວແຈ້ງໃຫຍ່ ຂອງເມືອງລະຄອນເພັງ ແຂວງສາລະວັນ. ລົດຄັນດັ່ງກ່າວນີ້ມີຜູ້ໂດຍສານທັງໝົດແມ່ນ 43 ຄົນ, ມີຄົນໄດ້ຮັບບາດເຈັບທັງໝົດ 30 ຄົນ, ເສຍຊີວິດຄາທີ່ໜຶ່ງຄົນ. ໃນນັ້ນມີຄົນຕ່າງປະເທດ 25 ຄົນ, ບາດເຈັບສາຫັດສາມຄົນ ແລະ ຄົນລາວສີ່ຄົນ, ບາດເຈັບສາຫັດໜຶ່ງຄົນ. ອັນດັບສອງ, ລົດພ່ວງແກ່ມັນຕົ້ນເສຍຫຼັກຕຳໃສ່ລົດຕອກໆ ຢູ່ເຂດບ້ານຫຼັກ 40 ຂອງເມືອງປາກຊ່ອງ ແຂວງຈຳປາສັກ ເຮັດໃຫ້ມີຜູ້ເສຍຊີວິດຄາທີ່ສາມຄົນ ແລະ ໄດ້ຮັບບາດເຈັບຫົກຄົນ. ເຊິ່ງເຫດການດັ່ງກ່າວນີ້ເກີດຂຶ້ນໃນເວລາປະມານ 7 ໂມງ 15 ນາທີ ຂອງວັນທີ 2 ເມສາ 2025. ສາເຫດແມ່ນລົດພ່ວງເບກແຕກ ເຮັດໃຫ້ລົດເສຍການຄວບຄຸມ ແລ້ວໄປຕຳໃສ່ລົດຕອກໆ ແລ້ວປີ້ນ. ອັນດັບສາມ, ລົດພ່ວງເສຍຫຼັກຕຳຮ້ານຂາຍແນວກິນຢູ່ແຄມທາງ ແລ້ວປີ້ນລົງຂ້າງທາງ ຢູ່ເຂດບ້ານໂພໄຊ ຂອງເມືອງໂພນທອງ ແຂວງຈຳປາສັກ ມີຜູ້ເສຍຊີວິດຄາທີ່ສອງຄົນ, ບາດເຈັບສອງຄົນ. ເຫດການເກີດຂຶ້ນໃນເວລາ 15 ໂມງ 25 ນາທີ ຂອງວັນທີ 1 ມີນາ 2025. ອັນດັບສີ່ ແມ່ນລົດບັນທຸກ 10 ລໍ້ຕຳກັນຕົກຂົວ ຢູ່ເຂດບ້ານຊຽງດາ ຫານາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮັດໃຫ້ມີຜູ້ທີ່ໄດ້ຮັບບາດເຈັບສີ່ຄົນ ເປັນເພດຊາຍທັງໝົດ, ໃນນັ້ນມີເດັກນ້ອຍອາຍຸ 8 ປີ ກັບ 6 ປີ ແລະ 22 ປີ, ສ່ວນຜູ້ຊາຍແມ່ນອາຍຸ 35 ປີ, ອາການສາຫັດ ເນື່ອງຈາກຕິດຢູ່ພາຍໃນລົດ. ເຫດການດັ່ງກ່າວນີ້ເກີດຂຶ້ນໃນເວລາ 11 ໂມງ 35 ນາທີ ຂອງວັນທີ 4 ມັງກອນ 2025. ອັນດັບຫ້າ ແມ່ນລົດໃຫຍ່ຕຳກັນຫ້າຄັນຊ້ອນ ແລະ ລົດຈັກໜຶ່ງຄັນ. ເຫດການເກີດຂຶ້ນຢູ່ສາມແຍກໄຟແດງ ເຂດບ້ານໂພນພະເນົາ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຮັດໃຫ້ມີຜູ້ໄດ້ຮັບບາດເຈັບຫ້າຄົນ. ເຫດການເກີດຂຶ້ນໃນເວລາ 16 ໂມງ 11 ນາທີ ຂອງວັນທີ 8 ມັງກອນ 2025. ອັນດັບຫົກ ລົດໃຫຍ່ຕຳກັບລົດຈັກແລ້ວເຈີດໄປຕຳໃສ່ລົດເກັງຟໍຈູເນີ ແລະ ລົດຈັກອີກໜຶ່ງຄັນທີ່ຈອດຢູ່ແຄມທາງ, ລວມເປັນທັງໝົດແມ່ນສີ່ຄັນ ຢູ່ເຂດບ້ານສີຊົມຊື່ນ ເຂດເກົ້າລ້ຽວ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ມີຜູ້ເສຍຊີວິດຄາທີ່ໜຶ່ງຄົນ ແລະ ບາດເຈັບອີກສີ່ຄົນ. ເຫດການເກີດຂຶ້ນເວລາປະມານ 23 ໂມງ 46 ນາທີ ຂອງວັນທີ 5 ກຸມພາ 2025. ອັນດັບທີເຈັດ ແມ່ນລົດພ່ວງຕຳກັບລົດກະບະຢູ່ເຂດບ້ານຫາງຊິງ ຂອງເມືອງປາກຊັນ ແຂວງບໍລິຄຳໄຊ ເຮັດໃຫ້ມີຜູ້ໄດ້ຮັບບາດເຈັບສາຫັດສາມຄົນ, ໃນນັ້ນເປັນເພດຊາຍສອງຄົນ ແລະ ເພດຍິງອີກໜຶ່ງຄົນ. ເຫດການເກີດຂຶ້ນໃນເວລາ 23 ໂມງຂອງວັນທີ 19 ສິງຫາ 2025. ອັນດັບແປດ ລົດກະບະຕຳກັນສາມຄັນ ປີ້ນອອກຂ້າງທາງໜຶ່ງຄັນ, ມີຜູ້ໄດ້ຮັບບາດເຈັບສອງຄົນ. ຈຸດເກີດເຫດແມ່ນຢູ່ທີ່ບ້ານບໍ່ເຫຼັກ ຂອງເມືອງໄຊທານີ ນະຄອນຫຼວງວຽງຈັນ. ເຫດການເກີດຂຶ້ນໃນເວລາ 20 ໂມງ 56 ນາທີ ຂອງວັນທີ 19 ຕຸລາ 2025. ອັນດັບເກົ້າ ລົດຂົນດິນຕຳກັບລົດເກັງ ແລ້ວຕຳໃສ່ເຮືອນຢູ່ແຄມທາງ ຢູ່ເຂດບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ເຮັດໃຫ້ຄົນຂັບລົດເກັງເສຍຊີວິດຄາທີ່ໜຶ່ງຄົນ. ເຫດການເກີດຂຶ້ນໃນເວລາ 7 ໂມງ 20 ນາທີ ຂອງວັນທີ 6 ຕຸລາ 2025. ແລະ ອັນດັບ 10 ແມ່ນລົດໃຫຍ່ເສຍຫຼັກຕຳລົດຈັກ 18 ຄັນ ຢູ່ບ້ານດົງສະຫວາດ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ເຮັດໃຫ້ມີຄົນໄດ້ຮັບບາດເຈັບໜຶ່ງຄົນ. ເຫດການເກີດຂຶ້ນໃນເວລາ 2 ໂມງ 20 ນາທີ ຂອງວັນທີ 14 ສິງຫາ 2025.